ສະບາຍດີທຸກທ່ານ, ນີ້ຄືເສັ້ນທາງຂຶ້ນໄປສູ່ຈອມພູເບ້ຍ ຢູ່ທີ່ເມືອງອະນຸວົງ ແຂວງໄຊສົມບູນ, ຊຶ່ງເປັນພູທີ່ສູງທີ່ສຸດໃນປະເທດລາວ ຕາມທີ່ປະດາດິນມີຂໍ້ມູນມາ ກໍຄືມີຄວາມສູງກວ່າລະດັບນ້ຳທະເລ 2820 ແມັດນະທຸກຄົນ. ເຮົາຈະຂີ່ລົດຈັກຂຶ້ນໄປ, ດຽວຈະພາທ່ານຜູ້ຊົມເບິ່ງສະພາບເສັ້ນທາງຂຶ້ນໄປວ່າຈະເປັນຈັ່ງໃດ, ຈະຊັນຫຼາຍຂະໜາດໃດ. ແຕ່ວ່າໃນມຸມຂອງໃນພາບອາດຈະບໍ່ໄດ້ຊັນຫຼາຍປານໃດເນາະ, ເບິ່ງຕາມໃນພາບ ເພາະວ່າເຮົາເອົາກ້ອງຍົກຂຶ້ນສູງ ກໍເລີຍເຮັດໃຫ້ເບິ່ງບໍ່ຊັນປານໃດ, ແຕ່ຄວາມເປັນຈິງແລ້ວເສັ້ນທາງຂຶ້ນໄປຊັນພໍສົມຄວນ. ກໍດຽວເຮົາຈະພາຂຶ້ນໄປທ່ຽວຊົມເບິ່ງຈອມພູເບ້ຍເນາະທຸກຄົນ ວ່າຈະເປັນຈັ່ງໃດ. ແຕ່ວ່າຄລິບນີ້ເຮົາຈະພາເບິ່ງເສັ້ນທາງການຂຶ້ນໄປເນາະ, ເພິ່ນກໍມີການປູຄອນກຣີດຂຶ້ນໄປ. ຕອນນີ້ອາດຈະຍັງບໍ່ທັນມີການເປີດໃຫ້ໄປທ່ອງທ່ຽວຢ່າງເປັນທາງການເທື່ອເນາະ, ແຕ່ວ່າເພິ່ນກໍມີການເປີດທົດລອງໃຫ້ເຮົາຂຶ້ນໄປເນາະ. ເວລາເຮົາໄປທ່ຽວທີ່ເມືອງອະນຸວົງ ຫຼືວ່າໄຊສົມບູນນັ້ນ ເຮົາກໍສາມາດຂັບລົດ ຂີ່ລົດໄປສອບຖາມເບິ່ງຈຸດທາງຂຶ້ນເນາະ. ຖ້າເກີດວ່າເພິ່ນອະນຸຍາດໃຫ້ເຮົາຂຶ້ນ, ເພິ່ນປ່ອຍໃຫ້ເຮົາຂຶ້ນ, ເຮົາກໍຂຶ້ນໄປເນາະ. ເຮົາຂຶ້ນໄປຄັ້ງນີ້ກໍບໍ່ໄດ້ມີຄ່າໃຊ້ຈ່າຍອີ່ຫຍັງທັງນັ້ນເນາະ. ເຮົາໄປສອບຖາມເພິ່ນ, ເພິ່ນບອກວ່າຂຶ້ນໄປໄດ້, ແລ້ວເຮົາກໍເຫັນວ່າມີຄົນອື່ນກໍຂຶ້ນໄປ, ແລ້ວເຮົາກໍຂຶ້ນໄປ. ກໍເລີຍຖ່າຍບັນຍາກາດໃຫ້ບັນດາທ່ານໄດ້ເບິ່ງກັນເນາະ. ເປັນຄັ້ງທຳອິດຂອງປະດາດິນເຊັ່ນດຽວກັນທີ່ໄດ້ຂຶ້ນໄປພູເບ້ຍ. ກໍຢາກຂຶ້ນໄປດົນໆແລ້ວເນາະ, ແຕ່ວ່າບໍ່ມີໂອກາດໄດ້ຂຶ້ນໄປຈັກເທື່ອເນາະ. ໄປຍາມໃດເພິ່ນກໍປິດ, ເພິ່ນກໍບໍ່ໃຫ້ຂຶ້ນເນາະ, ເພາະວ່າເພິ່ນຍັງຈະມີການກໍ່ສ້າງຢູ່ເນາະ. ຈົນເຖິງຂະນະນີ້ກໍການກໍ່ສ້າງເສັ້ນທາງຂຶ້ນໄປກໍຍັງບໍ່ທັນແລ້ວ 100% ເທື່ອ, ແຕ່ກໍແລ້ວຫຼາຍພໍສົມຄວນໄດ໋. ດຽວຈະເປັນຈັ່ງໃດນັ້ນກໍລອງຕິດຕາມເບິ່ງນຳກັນເນາະທຸກຄົນ. ວິວສອງຂ້າງທາງ ແລ້ວກໍບັນຍາກາດການຂຶ້ນພູເບ້ຍ ເສັ້ນທາງຈະເປັນຈັ່ງໃດກໍລອງຕິດຕາມໄປພ້ອມໆກັນເນາະທຸກຄົນ. ດຽວເຮົາຍັງຈະມີຕອນຕໍ່ໄປ, ຖ້າຜູ້ໃດມີຄຳຖາມຫຍັງກໍລອງຄອມເມັນຖາມປະດາດິນຢູ່ໃນຄລິບນີ້ລອງເບິ່ງເນາະ. ດຽວຄລິບຕໍ່ໄປເຮົາອາດຈະມາຕອບເນາະ. ອັນນີ້ກໍເປັນເສັ້ນທາງ, ດຽວເຮົາຈະຂີ່ລົດຈັກຂຶ້ນໄປ ແລ້ວກໍດຽວຈະໃຊ້ກ້ອງ 360 ອົງສາໃນການຖ່າຍເນາະ, ຈະໄດ້ເຫັນທັງມຸມຂຶ້ນໄປ ແລ້ວກໍທັງມຸມຂຶ້ນ ແລ້ວກໍທັງມຸມດ້ານຫຼັງຂອງເຮົາເນາະ. ກໍຕິດຕາມເບິ່ງນຳກັນເດີທຸກຄົນ. ປະດາດິນຈະບໍ່ໄດ້ເວົ້າຫຍັງໃນຄລິບເນາະ, ກໍຄືຈະປ່ອຍໃຫ້ທຸກຄົນເບິ່ງບັນຍາກາດແບບນີ້ ການຂຶ້ນໄປເລື້ອຍໆເນາະ. ເປັນການຂຶ້ນໄປຈອມພູເບ້ຍທີ່ມີຄວາມສູງກວ່າລະດັບນ້ຳທະເລ 2820 ແມັດ, ເປັນພູທີ່ສູງທີ່ສຸດໃນປະເທດລາວເນາະ. ຊຶ່ງພູທີ່ສູງທີ່ສຸດໃນອິນໂດຈີນກໍຈະຢູ່ທີ່ປະເທດຫວຽດນາມ, ນັ້ນກໍຄືພູຟານຊິປາງເນາະທຸກຄົນ, ມີຄວາມສູງກວ່າລະດັບນ້ຳທະເລ 3143 ແມັດນີ້ແຫຼະ, ຖ້າປະດາດິນຈື່ບໍ່ຜິດເນາະ. ອັນນັ້ນກໍຈະເປັນພູທີ່ສູງທີ່ສຸດໃນອິນໂດຈີນເນາະ. ສ່ວນພູເບ້ຍກໍຈະເປັນພູທີ່ສູງທີ່ສຸດໃນປະເທດລາວເຮົາເນາະ. ມີອາກາດໜາວເຢັນ ແລ້ວກໍບັນຍາກາດງາມແຮງເນາະທຸກຄົນ, ໄປຕິດຕາມເບິ່ງພ້ອມໆກັນເດີ.